ສະບາຍດີພໍ່ແມ່ FC ເບິດສູ່ຜູ້ສູ່ຄົນເນາະ. ເນື່ອງຈາກວ່າໂທລະສັບໜ່ວຍເກົ່າເນາະ ພໍ່ແມ່ພີ່ນ້ອງ ຕົກນ້ຳ ໂທລະສັບ ເຮັດໂທລະສັບຕົກນ້ຳ ມຸດກໍມຸດບໍ່ເຖິງ ພໍ່ແມ່ພີ່ນ້ອງເອີຍ. ທັງເງິນ ທັງເຄຣດິດ ທັງຂໍ້ມູນຕ່າງໆ ຢູ່ໃນໂທລະສັບຫັ້ນ ຖືວ່າຈົມມິ່ງລົງໄປເລີຍພີ່ນ້ອງເອີຍ. ມຸດກໍມຸດບໍ່ເຖິງ ນ້ຳປະມານໝ່ອງ 10 ວານີ້ແຫຼະພີ່ນ້ອງ. ໂທລະສັບໜ່ວຍເກົ່າ ໜ່ວຍນີ້ເປັນຊື້ໜ່ວຍໃໝ່ເນາະ. ຫາແຕ່ຊື້ມື້ວານນີ້ພີ່ນ້ອງເອີຍ. ກຳລັງວ່າຊິເອົາຄລິບແບບງາມໆ ຈົກໂທລະສັບອອກມາ ຫຼຸດມືຕົກນ້ຳໜອງສະພີ່ນ້ອງ. ຈັກມື້ດຽວກໍຊິໄດ້ໄປຖ່າຍບ່ອນໂທລະສັບຕົກໃຫ້ເບິ່ງຢູ່ເນາະພີ່ນ້ອງເນາະ. ຈັ່ງໃດກໍຕາມເນາະ ພໍ່ແມ່ພີ່ນ້ອງເນາະ, ຄົນທີ່ວ່າເຄີຍຕິດຕາມບ່າວພອນເນາະ ກໍຂໍໃຫ້ມາຕິດຕາມຄືເກົ່າເນາະ. ເພາະວ່າໂທລະສັບໜ່ວຍເກົ່ານີ້ມັນໃຊ້ບໍ່ໄດ້ແລ້ວເນາະ ເພາະວ່າມັນຕົກນ້ຳ ມຸດຫາກໍບໍ່ເຫັນ. ທັງເງິນ ເງິນກໍບໍ່ຫຼາຍດອກເນາະ ພໍ່ແມ່ພີ່ນ້ອງເນາະ 300,000 ປາຍພີ່ນ້ອງເອີຍ. ທັງບັດເຕີມເງິນແດ່ ຢູ່ໃນເຄສໂທລະສັບຫັ້ນ ຈົມລົງນ້ຳຫັ້ນໝົດເລີຍພີ່ນ້ອງເອີຍ. ມື້ນີ້ກໍບ່າວພອນກໍເອົາລົດຮອນໄດອອກມາເນາະ ມາຜູ້ດຽວ ມາຕໍ່ນ້ຳນີ້ເນາະ. ໄດກໍຊື້ມາແລ້ວພີ່ນ້ອງ 2,500,000 ໄດເປັນໄດຈະລວດ ຕໍ່ອອກຈາກໜອງສະຢູ່ພຸ້ນແຫຼະພີ່ນ້ອງ ຕໍ່ເອົາຢູ່ໜອງສະພຸ້ນ ດຶງຂຶ້ນມາເທິງພີ້ ມາຫົດເບ້ຍຢາງຢູ່ນີ້ເນາະ. ນີ້ເບ້ຍຢາງຊຳໃໝ່ພີ່ນ້ອງ. ໄປ ບ່າວພອນຊິພາຍ່າງໄປເບິ່ງເນາະ ບ່ອນທີ່ວ່າຊິຕໍ່ນ້ຳເນາະ ຕໍ່ນ້ຳໜອງສະພຸ້ນແຫຼະພີ່ນ້ອງເອີຍ. ນີ້ເນາະ ຕໍ່ທໍ່ນ້ຳພີ່ນ້ອງ. ມື້ນີ້ວຽກທາງບ່າວພອນເນາະ ຕໍ່ທໍ່ນ້ຳມາຫົດເບ້ຍຢາງໂຕທີ່ວ່າເໜັບໃໝ່ພີ່ນ້ອງເອີຍ ເພາະວ່າເໜັບເບ້ຍຢາງໃໝ່ ຢ້ານມັນຕາຍ ກໍເລີຍໄດ້ມາເອົາອັນນັ້ນເນາະ ໄດ້ມາຕໍ່ນ້ຳຕໍ່ໃນຂຶ້ນມາຫົດເນາະພີ່ນ້ອງ. ນີ້ເນາະ ພໍ່ແມ່ພີ່ນ້ອງເນາະ ຊິຕໍ່ທໍ່ລົງໜອງສະໂຕນີ້ເນາະ ເອົາໄດດຶງຂຶ້ນເທິງພີ້ແຫຼະພີ່ນ້ອງ ດຶງຂຶ້ນເທິງພີ້ ດູດເອົານ້ຳໜອງສະນີ້. ວຽກທາງຂອງບ່າວພອນມື້ນີ້ເນາະ ກໍບໍ່ມີຫຍັງຫຼາຍເນາະ ພໍ່ແມ່ພີ່ນ້ອງເນາະ. ນີ້ເນາະ ວຽກງານກໍແບບນີ້ແຫຼະພີ່ນ້ອງເອີຍ. ມາກໍມາຜູ້ດຽວ. ກໍເລີຍມາຖ່າຍຄລິບ ແລ້ວກໍຕ່າງບອກພໍ່ແມ່ພີ່ນ້ອງເລີຍເນາະ ເມີສູ່ຜູ້ສູ່ຄົນເນາະ. ໂທລະສັບໜ່ວຍເກົ່າຂອງທາງບ່າວພອນແມ່ນຕົກນ້ຳແລ້ວພີ່ນ້ອງເອີຍ ມຸດຫາກໍບໍ່ເຫັນ ພໍຢາກຮ້ອງຢາກໄຫ້ພຸ້ນແຫຼະ ເຮັດໂທລະສັບຕົກນ້ຳ ພໍ່ແມ່ພີ່ນ້ອງ. ກຳລັງວ່າຊິເອົາຄລິບແບບງາມໆ ຈົກໂທລະສັບອອກມາ ພັດຕົກນ້ຳຊ້ຳພີ່ນ້ອງເອີຍ. ນີ້ເນາະ ເອົາລົດຮອນໄດອອກມາ ມາກໍມາຜູ້ດຽວພີ່ນ້ອງ. ແບບນີ້ແຫຼະເນາະ ວຽກງານທາງຂອງບ່າວພອນພີ່ນ້ອງເອີຍ. ມາຕໍ່ທໍ່ນ້ຳທໍ່ໃນ ເພື່ອວ່າຕໍ່ໃຫ້ເບ້ຍຢາງນີ້ແຫຼະພີ່ນ້ອງເອີຍ ຫົດເບ້ຍຢາງນີ້ເນາະ. ລົດຮອນໄດ ເອົາລົດຮອນໄດອອກມາຜູ້ດຽວ ຈັກເຮັດຈັ່ງໃດລະ ຄົນມານຳກໍບໍ່ມີພີ່ນ້ອງເອີຍ. ເຮັດໄປແບບນີ້ແຫຼະພີ່ນ້ອງ ເຮັດໄປເລື້ອຍໆ ຂໍພຽງແຕ່ວ່າໄດ້ເງິນ ຫາເງິນພີ່ນ້ອງ ແບບນີ້ແຫຼະ ຄວາມທຸກຄວາມຍາກນະ. ເຫື່ອບໍ່ອອກນີ້ບໍ່ເຫັນເງິນເພິ່ນ ນອນມືກ່າຍໜ້າຜາກແຕ່ລະມື້ພີ່ນ້ອງເອີຍ. ເງິນຢູ່ຖົງເຂົາເຮັດໃດມັນຊິເປັນເງິນຢູ່ໃນຖົງເຮົາເນາະ ເຮັດໃດຊິເອົາເງິນຈາກຖົງເຂົາໄດ້ມາເປັນເງິນຢູ່ໃນຖົງຂອງເຮົາເນາະ. ນອນແຕ່ລະມື້ ມີມື້ໜຶ່ງມັນຕ້ອງເປັນມື້ຂອງເຮົາເນາະພີ່ນ້ອງເນາະ. ສູ້ໆໄປພ້ອມກັນເນາະ ພໍ່ແມ່ພີ່ນ້ອງເນາະ ເມີສູ່ຄູ່ສູ່ຄົນ. ຈັ່ງໃດກໍຕາມເນາະ ພໍ່ແມ່ພີ່ນ້ອງເນາະ ຈັ່ງໃດກໍຝາກກົດໄລກົດຕິດຕາມເນາະ ທາງບ່າວພອນເດີ ຊື່ຊ່ອງກໍຊ່ອງບ່າວພອນຄົນທຳມາຫາກິນເນາະ. ຝາກກົດຕິດຕາມແດ່ ພໍ່ແມ່ພີ່ນ້ອງ ຈັ່ງໃດກໍໄດ້ ກໍຊິພະຍາຍາມຖ່າຍຄລິບໄປເລື້ອຍໆເນາະ ພໍ່ແມ່ພີ່ນ້ອງເນາະ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ເຫັນກັນເໝິດສູ່ຄູ່ສູ່ຄົນເນາະ. ເຮັດໄປເລື້ອຍໆ ພີ່ນ້ອງເອີຍ. ແບບນີ້ແຫຼະເນາະ ຊີວິດປະຈຳວັນ ທາງບ່າວພອນກະບໍ່ມີຫຍັງຫຼາຍ ພໍ່ແມ່ພີ່ນ້ອງເອີຍ. ຊັ້ນແຫຼະເນາະ ທາງບ່າວພອນກະຊິໄດ້ຕໍ່ທໍ່ນ້ຳທໍ່ໃນແດ່ເນາະ ກະຫຼາຍຢ່າງເນາະ ພໍ່ແມ່ພີ່ນ້ອງເນາະ. ວຽກມື້ນີ້ກະຫຼາຍຢ່າງຢູ່ ພີ່ນ້ອງເອີຍ. ເດີນຟືນເດີນໄຟເດ້ ບໍ່ແມ່ນຂອງງ່າຍພີ່ນ້ອງ. ຈັ່ງໃດກະຝາກກົດໄລ້ກົດຕິດຕາມ ເພື່ອເປັນກຳລັງໃຈໃຫ້ກັບບ່າວພອນແດ່ເດີ ເບິດສູ່ຜູ້ສູ່ຄົນເນາະ. ເຮັດໄປເລື້ອຍໆ ທຳໄປເລື້ອຍໆ ຄົນເຮົາມີເຮັດກະຕ້ອງມີກິນເນາະ ພໍ່ແມ່ພີ່ນ້ອງເນາະ. ຊັ້ນແຫຼະເນາະ ຄວາມຮູ້ເລັກໆນ້ອຍໆເນາະ ເຮັດໄປເລື້ອຍໆ ຄືວ່າລະເນາະ. ເຮົາມັນທຸກກະຕ້ອງໄດ້ເຮັດໄດ້ທຳ ມັນບໍ່ຄືຄົນລວຍໄດ໋ເນາະ ພໍ່ແມ່ພີ່ນ້ອງເນາະ. ຄືບາງຄົນກະມີຕັ້ງແຕ່ຜູ້ຊ່ອຍເຫຼືອຕະຫຼອດ ບໍ່ຄືທາງບ່າວພອນເດ້ເນາະ ຊອກຜູ້ຊິຊ່ອຍນີ້ກະທາງຍາກເດ້ເນາະ ພໍ່ແມ່ພີ່ນ້ອງເນາະ. ຖ້າວ່າຖືກຊ່ອຍເຫຼືອຫຼາຍກະມັນຊິບໍ່ຮູ້ທຳມາຫາກິນຄົນເຮົາເນາະ ພໍ່ແມ່ພີ່ນ້ອງ ຕ້ອງປ່ອຍໃຫ້ມັນລຳບາກແດ່ ແບບນີ້ແຫຼະ ຄືບ່າວພອນນີ້ບໍ່ມີຜູ້ຊ່ອຍພໍເທົ່າໃດ ກະມີຕັ້ງແຕ່ໄທເຮືອນຊ່ອຍກະໄດ້. ຫາເງິນກະພໍໄດ້ຈັບໄດ້ຈ່າຍ ພໍ່ແມ່ພີ່ນ້ອງເອີຍ. ໂອ້ ເຮັດຈັ່ງໃດຮູ້ ພໍ່ແມ່ພີ່ນ້ອງເອີຍ ຈັ່ງຂ້ອຍຊິໄດ້ຊ່ອງຢູທູບຄືນເນາະ. ຄົນກຳລັງຕິດຕາມຊ່ອງຢູທູບຂອງບ່າວພອນກະໄດ້ ພັດເຮັດໂທລະສັບຕົກນ້ຳມຸດກະບໍ່ເຖິງ ຫຍັງວະ ອຸກໃຈແຮງ ຈັກເຮັດຈັ່ງໃດຈັ່ງຂ້ອຍຊິໄດ້ໂທລະສັບອີກຈັກເຄື່ອງເນາະ ກະບໍ່ຮູ້ເລີຍ ທາງບ່າວພອນກະໄດ້. ຖືວ່າມັນຊວຍໄປເນາະ ພໍ່ແມ່ພີ່ນ້ອງເນາະ. ສູ້ໄປເລື້ອຍໆເນາະ ເຮັດໄປເລື້ອຍໆ ເພື່ອວ່າມີມື້ໜຶ່ງຕ້ອງເປັນມື້ຂອງເຮົາ. ຊັ້ນແຫຼະເນາະ ພໍ່ແມ່ພີ່ນ້ອງເນາະ ກະເຮັດໄປແນວນີ້ແຫຼະເນາະ ວຽກງານ. ມື້ເຊົ້ານີ້ກະໄປເອົາໄດມາ 2.5 ລ້ານ ພີ່ນ້ອງເອີຍ. ໄດຈະລວດ ໄປເອົາມາລະ 2.5 ລ້ານລະ ຊື້ໄດມື້ເຊົ້ານີ້ ໃສ່ລົດຮອນໄດອອກມາ ອອກມາກະອອກມາຜູ້ດຽວພີ່ນ້ອງເອີຍ ມີຜູ້ຊ່ອຍ ຈັກເຮັດຈັ່ງໃດລະ ທາງບ່າວພອນກະໄດ້ ຕໍ່ທໍ່ນ້ຳທໍ່ໃນໄປຊີ້ແຫຼະ ເຮັດໄປເລື້ອຍໆ. ມີມື້ໜຶ່ງຕ້ອງເປັນມື້ຂອງເຮົາພີ່ນ້ອງເອີຍ. ເອົາ ຊັ້ນແຫຼະເນາະ ທາງບ່າວພອນກະຊິໄດ້ຈົບຄລິບລົງແຕ່ເທົ່ານີ້ເນາະ ເພາະວ່າກະຊິໄດ້ເຮັດວຽກເຮັດງານເນາະ. ຕໍ່ໄປກະຊິໝັ່ນມາເຮັດຄລິບເຮັດອັນນັ້ນລົງໄປເລື້ອຍໆເນາະ. ຈັ່ງໃດກະຝາກກົດຕິດຕາມແດ່ເດີ ພໍ່ແມ່ FC ເບິດສູ່ຜູ້ສູ່ຄົນເນາະ. ປິດທ້າຍນີ້ກະບໍ່ມີຫຍັງຫຼາຍເນາະ ກະຂໍອວຍພອນໃຫ້ພໍ່ແມ່ FC ເບິດສູ່ຜູ້ສູ່ຄົນເນາະ ຈົ່ງມີສຸຂະພາບແຂງແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໄດ້ມີເນາະ. ປາດຖະໜາສິ່ງໃດຂໍໃຫ້ສົມຄວາມມຸ່ງໝັ້ນປາດຖະໜາເດີ ພໍ່ແມ່ FC ເບິດສູ່ຜູ້ສູ່ຄົນເນາະ ຜູ້ທີ່ວ່າຕິດຕາມ ແລ້ວກະກົດໄລ້ໃຫ້ທາງບ່າວພອນເນາະ. ຊັ້ນລະເນາະ ພໍ່ແມ່ພີ່ນ້ອງເນາະ ຈັກມື້ໜຶ່ງກະຊິໄດ້ເຜີຍແຜ່ຄວາມຮູ້ເລັກໆນ້ອຍໆເນາະ ທາງວຽກກໍ່ສອກກໍ່ສ້າງເນາະ ເພາະວ່າກຳຜອກກຳແພງນີ້ກະຍັງຢູ່ເນາະ ທາງບ່າວພອນກະໄດ້ຮັບໄວ້ແລ້ວເນາະ. ກະຊິໄດ້ເຮັດໄປເລື້ອຍໆ ກະຊິຖ່າຍຄລິບລົງໄປເລື້ອຍໆເນາະ ພໍ່ແມ່ພີ່ນ້ອງເນາະ. ກະບໍ່ມີຫຍັງຫຼາຍເນາະ ກະມີຕັ້ງແຕ່ແບບນີ້ແຫຼະເນາະ ທາງບ່າວພອນກະໄດ້ຢູ່ບ້ານ ເຮັດໄປເລື້ອຍໆ ພໍ່ແມ່ພີ່ນ້ອງເອີຍ. ຊັ້ນລະເນາະ ຈັ່ງໃດກະຕາມເນາະ ພໍ່ແມ່ພີ່ນ້ອງເນາະ ຈັ່ງໃດກະໄດ້. ຊັ້ນລະ ບ່າວພອນກະຊິໄດ້ຈົບຄລິບແຕ່ເທົ່ານີ້ເນາະ ເພາະວ່າຊິໄດ້ເຮັດວຽກຕໍ່ ເພາະວ່າຍັງຊິໄດ້ອອກໄປຊື້ເອົາຂໍ້ຕອກຂໍ້ຕໍ່ ສາມຖອກສາມທາງອີກເນາະ ພໍ່ແມ່ພີ່ນ້ອງເນາະ. ເອົາ ຊັ້ນລະເນາະ ກະຊິໄດ້ຈົບຄລິບລົງຕັ້ງແຕ່ເທົ່ານີ້ເນາະ ພໍ່ແມ່ພີ່ນ້ອງເນາະ. ສະບາຍດີເບິດສູ່ຜູ້ສູ່ຄົນເນາະ.